ຄ່າຂົນເຂົ້າຊອຍ. ສຳເລັດແລ້ວ ໄດ້ຢູ່ 34 ກະສອບ. ສະບາຍດີຍາມແລງພີ່ນ້ອງ, ມື້ນີ້ພົບພໍ້ກັນຢູ່ນາຍາມມື້ແລງພີ່ນ້ອງ. ຊ່ວງຄ່ຳໆ ບໍ່ທັນໄດ້ເມືອບ້ານ. ມື້ນີ້ອອກມານາ ມາກ່ຽວເຂົ້າຄືປົກກະຕິຫັ້ນແຫຼະພີ່ນ້ອງ, ແຕ່ວ່າມື້ນີ້ແມ່ນາງກິ່ງບໍ່ໄດ້ມານຳ, ມາແຕ່ເຮົາກັບລູກສາວ ເພາະວ່າພໍ່ເຖົ້າໃຫຍ່ຢູ່ບ້ານພຸ້ນແຫຼະ ລາວກໍປ່ວຍໜັກພີ່ນ້ອງເອີຍ, ໄປໂຮງໝໍຊຸມຊົນຢູ່ໃນເມືອງເຮົາ ແລ້ວກໍຍັງບໍ່ດີຂຶ້ນ. ຕອນນີ້ກໍເດີນທາງໄປປິ່ນປົວຕໍ່ຢູ່ເມືອງສະຫວັນນະເຂດພຸ້ນແຫຼະພີ່ນ້ອງ, ໂຮງໝໍແຂວງເນາະ ຫຼືວ່າໂຮງໝໍປະຈຳຈັງຫວັດ. ພີ່ນ້ອງ ກິນເຂົ້າແລງນຳກັນ ກ່ອນຊິເດີນທາງກັບເມືອ. ລູກສາວຊິໄດ້ກິນໄຂ່ຄ່ຳໆພຸ້ນແຫຼະ, ຍັງຕິດປ້າກັບຕິດອາຢູ່. ແລ່ນຫຼິ້ນນຳກັນຢູ່ ສຽງຮ້ອງເຄັ່ງໆຢູ່, ຫຍອມໄມ້ຢອງແຢງຢອງແຢງ. ໄປພີ່ນ້ອງ ກິນເຂົ້ານຳກັນ ເຂົ້າແລງ. ຕົ້ມໄກ່ຕັ້ງແຕ່ທ່ຽງພຸ້ນແຫຼະພີ່ນ້ອງ, ເອື້ອຍເປັນຜູ້ຕົ້ມກັບລວກມາມ່າ, ແມ່ລວກໄວ້ໃຫ້ຫຼານສາວ. ອີ່ແມ່ອີ່ພໍ່ນອນນາເດ້ພີ່ນ້ອງ. ມື້ນີ້ກໍຂົນເຂົ້າສອງສາມລົດແຫຼະມື້ນີ້, ບໍ່ໄດ້ຂົນຫຼາຍມື້ນີ້, ຝົນກໍບໍ່ຕົກ, ລົມເຢັນໆ ພີ່ນ້ອງເອີຍ ຍາມມື້ແລງ. ມື້ນີ້ໄຄກວ່າມື້ກ່ອນຢູ່, ຝົນບໍ່ຕົກປານໃດ. ແມ່ເພິ່ນບໍ່ຢູ່ ເພິ່ນເກືອເປັດແທນແມ່ເພິ່ນ. ມາ ມາ ອາບນ້ຳ. ເປັດກໍແລ່ນນຳຫຼັງແມ່. ກິ່ງເປັດເຫັນເປັນແມ່ແລ້ວໄດ໋. ງາມບໍ່? ຫຶ? ພໍ່ມັດຜົມໃຫ້ງາມບໍ່? ຫັນໜ້າມາດູ. ເບິ່ງໜ້າເຈ້ແວ່ນດູ ງາມບໍ່? ຝົນຕົກແຮງພີ່ນ້ອງ, ຫຼາຍຄົນກໍຕາກເຂົ້າ. ສາວລອຍຕາກຕ່າງໝູ່ແຮງອີ່ຫຼີຫຼໍ, ຕາກໃສ່ຮາວຮົ້ວ. ຕາກສຸກແລ້ວເອົາໄປປີ້ງເດີ ສິ້ນຫຼອດນີ້. ປາດໂທ້ ນາສາວລອຍ ນາໃຜກໍນ້ຳຫຼາຍເນາະ. ວ່າຊິເອົາລົງໜອງນຳກໍມີແລ້ວບໍ່ນີ້ນະ, ຊິເອົາລົງໜອງນຳກໍມີ. ປາ ຄືຕາກສູງແທ້ນີ້ນະ. ນາທົ່ງນີ້ເຫຼືອສອງໄຮ່ນີ້ ແລ້ວຕອນເຊົ້າເນາະ. ຜູ້ບ່າວມາກ່ຽວຊ່ອຍ ບໍ່ແລ້ວຈັກເທື່ອ. ຜູ້ໃດຢາກມາກ່ຽວຊ່ອຍສາວລອຍມາເດີພີ່ນ້ອງ. ບໍ່ຢາກໃຫ້ເຂົາມາລຳບາກບໍ່? ໂອເຄ. ຂ້າງພຸ້ນກໍມີ ຝົນຮຳພີ່ນ້ອງເອີຍ, ເດືອດຮ້ອນເບິດທຸກຄົນ, ຜູ້ໃດກໍເດືອດຮ້ອນ. ອັນນີ້ນາພໍ່ບ່າວກອນ. ຫຼັງຈາກມາແຕ່ບ້ານພີ່ນ້ອງ ມາພົບພໍ້ກັນຢູ່ນາບ່າວແອັກ. ຊ່ວງນີ້ກໍຖືວ່າເປັນຊ່ວງລຳບາກຂອງຊາວນາເດີພີ່ນ້ອງ, ບໍ່ວ່າເຮົາ ບໍ່ວ່າຜູ້ອື່ນ ລຳບາກເບິດຜູ້ໃດກະ ເພາະວ່າເປັນຊ່ວງທີ່ຝົນຕົກ, ຕົກພັດຕົກຕອນເກັບກູ້ເຂົ້າ ຕອນເຮົາກ່ຽວເຂົ້າພີ່ນ້ອງ. ເຂົ້າຜູ້ໃດກໍຕາກຝົນເບິດ. ມື້ນີ້ກໍບ່າວແອັກກໍກຳລັງປັ່ນເຂົ້າພີ່ນ້ອງ. ຕອນນີ້ກໍຝົນຕົກມາຍິບໆ ຍິບໆ ຢູ່ພີ່ນ້ອງ. ມື້ນີ້ 100% ຝົນ ຖືວ່າທົ່ວເບິດທີບ 100%. ເຂົ້າຫຼາຍ ປັ່ນສອງເທື່ອພຸ້ນເດ້ ມາປັ່ນກອງທີສອງອີກ. ບ່ອນແລກກໍໄດ້ຢູ່ປະມານ 30 ປະມານ 30 ກວ່າເນາະ ຕົວນັ້ນ. ມາເອົາອີກລານທີສອງ. 39 ກັບ 37 ພໍດີ 70 76 ແມ່ນບໍ່? ລັດປ່າໄປປັ່ນເຂົ້ານາເຮົາພີ່ນ້ອງ. ໄປ ດຽວໄປເບິ່ງປັ່ນເຂົ້າລອບແລກຊິໄດ້ເທົ່າໃດ. ໄປກໍໝູນປ່າໄປ ມັນ ອັນນະ ຄັນໄປທາງພຸ້ນມັນໂຄ້ງ ກໍເລີຍໄປທາງລັດ. ໄປໄດ້ບໍ່ ຄົນຫຼັງ ດູດເອົາ ດູດເອົາ. ຈັກໂມງແລ້ວ ເບິ່ງດູ 2 ໂມງ ໃຊ່ 3 ໂມງແລ້ວ. ລົດປັ່ນເຂົ້າດູດປ່າແລ້ວບັດນີ້. ເມື່ອຂ້າມມາເຂົ້າເຮົາກັບ ແປງທາງໄປນຳ. ທາງມັນຍາກ. ສຽງຜູ້ບ່າວສາວລອຍ. ມາເບິ່ງປັ່ນເຂົ້າລອບແລກ ຊິໄດ້ໜ້ອຍໄດ້ຫຼາຍສ່ຳໃດ. ເຂົ້າຂອງເຮົາແລ້ວຊິໄດ້ຫຼາຍກວ່າໝູ່ ເຂົ້າຢູ່ເທິງຖຽງກໍມີ ຢູ່ຕາລ່າງກໍມີ ຂອງໝູ່ມີແຕ່ຢູ່ໃນຂີ້ດິນ. ຊິໄດ້ເທົ່າໃດ ຖ້າເບິ່ງບັດມັນແລ້ວ. ຕົວລະຄອນ ເຂົ້າປູກ. ອັນນີ້ຄືແນວພັນເຂົ້າປູກທີ່ແມ່ລາວໄວ້ປັ່ນນຳຫຼັງ ຢ່າມັນປົນກັນ. ນ້ອຍເພິ່ນຊິວ່າໃສ່ບໍ່ເຕັມໄຮ່ສະບາຍ. ກຳລັງໃຈກັບມາແລ້ວ ບໍ່ເມື່ອຍແລ້ວເນາະ. ຊິໄດ້ຈັກກະສອບ ຖ້າເບິ່ງ ຖ້າລຸ້ນຕອນຈົບ. ມາໜ້ານີ້ບໍ່ອຶດບໍ່ຫິວພີ່ນ້ອງ ເຈົ້າພາບໃຈດີ ພາໝາກໂມສູ່ກິນ. FC ໄດ້ລໍເດ້ ເຫຼືອກິນກະແຖມ. ເກັ່ງ ບາຍດີດູ ບາຍດີ FC ພີ່ ປິ່ນໜ້າຫາພໍ່ພີ່ ນົບບາຍດີ. ບາຍດີ. ປ້າ ມື້ນີ້ເພິ່ນດີໃຈ. ໂອ້ ເປັນຕາແພງແທ້. ສະບາຍດີເປັນພາສາອັງກິດດູ Hi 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 ດູ. Hello Hello. ພີ່ ປິ່ນມາຫາພໍ່ພີ່ Hello. Hello. ໂອ້ຍ ມັນຜືນແທ້. ລ້ຽງແຂກ ສະຫຼອງປັ່ນເຂົ້າລອບແລກ ໄດ້ຫຼາຍຢູ່ 30 ປາຍ ຖືວ່າຫຼາຍເຕີບຢູ່ເນາະ. ຫອມແກ້ມຫອມໝາກໂມລູກ. ເອົາມາຈັບເອົາເທື່ອລະໜ້ອຍ ກິນຕ່ຳ. ຂາຍດີ ຂາຍດີເດ້ໝາກໂມ. ຮະ ສຳເລັດແລ້ວພີ່ນ້ອງ ສຳເລັດແລ້ວ ໄດ້ຢູ່ 34 ກະສອບ ລອບແລກ. ຂອງພໍ່ແອກເທົ່າໃດ? 76 ປາ ລື່ນກັນຫຼາຍ ແຕ່ວ່ານາເພິ່ນຊິແລ້ວແລ້ວ ກະດີເນາະ ໄດ້ຫຼາຍແລ້ວເນາະ. ແຕ່ວ່າເຂົ້າພໍ່ແອກເພິ່ນກະຢາກຊຸ່ມແດ່ຈັກໜ່ອຍ ເຂົ້າຝົນທຳ ເຂົ້າເຮົາມັນເຂົ້າແຫ້ງ ມັນບໍ່ຫຼາຍເດ້ພີ່ນ້ອງ ເຮົາເລີຍຂົນທັນ. ຂອງພໍ່ແອກເພິ່ນຕັດໄວ້ເຕັມຖົງ ມັນບໍ່ທັນແຫຼະ. ບໍ່ເປັນຫຍັງ ຕາກແຫ້ງເອົານຳຫຼັງ. ຄ່າຂົນເຂົ້າຊ່ອຍ ໝາກວໍເຕີເມລອນໝາກໜຶ່ງ. ໄດ້ເດີ. ທັກມາແລ້ວຄືວ່າມາສອງຄົນ ມາຫຼາຍຄົນ ບໍ່ຖາມເນາະ ລືມ. ເຮົາມາສາມຄົນ ເຮົາມານີ້ ເອົາໃຫ້ໝາກດຽວ. ກິນ ຖ້າໄດ້ໝາກດຽວຍັງບໍ່ພໍໃຈຢູ່. ພີ່ນ້ອງເຮົານະ ບໍ່ແມ່ນຍ້ອງດອກ ຄືຍາມວຽກຍາມງານນະ ມາຊ່ອຍຫຼາຍໆ. ຄືມື້ນີ້ກໍພໍຄົນແລ້ວມື້ນີ້. ເຈົ້າຂອງລົດເພິ່ນຂັບລົດລົງຂີ້ຕົມ ໄປບໍ່ໄດ້ ຄາຂີ້ຕົມ. ສົງໄສລົດນະບໍ່ທັນໄດ້ຢາກເມືອ ແຕ່ຄົນນະຢາກເມືອແລ້ວ. ລົດຄາຂີ້ຕົມ ຄາຄັກຄາແນ່ອີ່ຫຼີ. ໃຄແຕ່ວ່າມານຳລົດໃຫຍ່ ໄມ່ມີລົດດຶງ. ມີແຕ່ຜູ້ມາໃຫ້ກຳລັງໃຈ. ບໍ່ບືນກະຢ່າເດີ ບໍ່ເຫຼືອ. ໂອເຄ ແລ້ວແລ້ວພີ່ນ້ອງ ປັ່ນເຂົ້າ ຖືວ່າສຳເລັດໄປອີກຂັ້ນໜຶ່ງຂອງການເຮັດນາພີ່ນ້ອງ. ແຕ່ວ່າເຂົ້າໃນທົ່ງຍັງຫຼາຍຢູ່ ຖ້າລົດກ່ຽວພ້ອມພີ່ນ້ອງເອີຍ ທັງຖ້າລົດກ່ຽວພ້ອມ ແລ້ວກະທັງຖ້າລຸ້ນເບິ່ງຟ້າເບິ່ງຝົນພ້ອມ. ຫຼາຍໆຢ່າງ. ອັນນີ້ໄດ້ເຂົ້າ 34 ກະສອບ ເຂົາເຈົ້າເອົາຢູ່ສອງກະສອບພີ່ນ້ອງ ສອງສອບຄ່າປັ່ນ. ສ່ວນໜ້າບ່າວຄຳນ້ອຍພັດ ພໍດີບັງເອີນເຂົາເຈົ້າຕິດງານ ຈັກຊິວ່າຈັ່ງໃດເນາະ ຢູ່ແບບເຂົາເຈົ້ານະ ມີທາງໄປຕໍ່ນະ ເຂົາເຈົ້າກໍເລີຍບໍ່ໄດ້ໄປປັ່ນໃຫ້ບ່າວຄຳນ້ອຍນະ ຊິເປັນມື້ອື່ນຕອນເຊົ້າ. ກັບຝົນກໍບໍ່ຕົກແລ້ວຄຳນ້ອຍ ມັນນັ້ນນະ ມັນເປັນຊ່ວງອັນຝົນຢຸດແລ້ວ ມື້ອື່ນພຸ້ນແຫຼະ.